ສະບາຍດີທ່ານຜູ້ຊົມ, ໃນຄລິບນີ້ເຮົາຈະພາທ່ານຜູ້ຊົມມາເບິ່ງບັນຍາກາດສະພາບເສັ້ນທາງ ນ້ຳຖ້ວມຂັງຢູ່ທີ່ສີໄຄໄປຫາໜອງໜ້ຽວ ແລະ ໜອງແຕ່ງເນາະ. ເຊິ່ງຈຸດທີ່ວ່າທ່ານຜູ້ຊົມເຫັນນີ້ກໍຄືເສັ້ນທາງຢູ່ລະຫວ່າງສີໄຄຫາໜອງໜ້ຽວ ແລະ ໜອງແຕ່ງເນາະ. ຈາກສະພາບນີ້ແມ່ນມີນ້ຳຖ້ວມຂັງ ເນື່ອງຈາກມີຝົນຕົກໜັກລຽນຕິດ ນັບແຕ່ວັນທີ 2 ຫາວັນທີ 3 ເນາະ ຕອນຄ່ຳເນາະ ຈົນຊອດແຈ້ງເນາະທ່ານຜູ້ຊົມ. ເຊິ່ງບໍ່ສາມາດທີ່ຈະລະບາຍນ້ຳໄດ້ທັນເນາະ ເນື່ອງຈາກເສັ້ນທາງຢູ່ໃນຊ່ວງທີ່ວ່າເພິ່ນມີການກໍ່ສ້າງເນາະ ເສັ້ນທາງໂຕນີ້ເນາະ. ສັງເກດໄດ້ວ່າມີລົດຕິດຍາວຢຽດເນາະ ເສັ້ນທາງໂຕນີ້ເນາະ ເປັນເສັ້ນທາງສາຍສຳຄັນອີກເສັ້ນໜຶ່ງ ແລະ ເສັ້ນທາງໂຕນີ້ກໍຄືສີ່ແຍກໄຟແດງດົງນາໂຊກເນາະທ່ານຜູ້ຊົມເນາະ ທີ່ວ່າເພິ່ນຫາກະມີການປັບປຸງເສັ້ນທາງເນາະ ນ້ຳຖ້ວມ ແລ້ວກະເຮັດໃຫ້ລົດຕິດຍາວຢຽດເລີຍເນາະທ່ານຜູ້ຊົມເນາະ ດົງນາໂຊກນີ້. ເພາະວ່າອາດຈະເປັນເນື່ອງຈາກການລະບາຍນ້ຳຂອງຮ່ອງລະບາຍນ້ຳມັນ ທີ່ວ່າມັນອຸດຕັນເນາະ ຂີ້ເຫຍື້ອມັນໄປອຸດຕັນເນາະ ແລ້ວບໍ່ໄດ້ມາດຕະຖານເນາະ ກໍຄືເຮັດໃຫ້ນ້ຳນີ້ຖ້ວມຂັງ. ເວລາຝົນຕົກໜັກໆມານີ້ ກໍຊິມີນ້ຳຖ້ວມຢູ່ແຕ່ລະຈຸດແຕ່ລະບ່ອນເນາະ. ບໍ່ສະເພາະແຕ່ນະຄອນຫຼວງວຽງຈັນເນາະ ຢູ່ສະຖານທີ່ທ່ອງທ່ຽວອີກບາງບ່ອນເນາະ. ດຽວເຮົາໄປເບິ່ງຄລິບນຳກັນ. ແລະ ຈຸດນີ້ກໍຄືບໍລິເວນຂົວສີຟ້ານະ ຂົວນາງຟ້າເນາະ ຖ້ຳນອນເນາະ. ຈະສັງເກດເຫັນວ່າມີເຮືອແພນີ້ຖືກນ້ຳໄຫຼເຊາະເນາະ ຫຼືວ່ານ້ຳຊູໄຫຼເອງເນາະທ່ານຜູ້ຊົມ, ບໍ່ມີແຂກນັກທ່ອງທ່ຽວເນາະ ຖືກນ້ຳເຊາະຢ່າງຮຸນແຮງເນາະ. ເຫັນບໍ່ທ່ານຜູ້ຊົມ ດັ່ງໃນຄລິບນີ້ແຫຼະ ວ່ານ້ຳຊອງມັນມີປະລິມານເພີ່ມສູງຂຶ້ນເນາະ. ວັງວຽງກະເປັນສະຖານທີ່ທ່ອງທ່ຽວອີກຈຸດໜຶ່ງເນາະ ຂອງນັກທ່ອງທ່ຽວທີ່ວ່າມັກໄປທ່ຽວ ແລ້ວກະເຊັກອິນຫຼາຍທີ່ສຸດເນາະ. ປັດຈຸບັນທີ່ວ່ານ້ຳໄດ້ຖ້ວມເນາະ ເປັນບາງບ່ອນ ບາງພື້ນທີ່ຂອງສະຖານທີ່ທ່ອງທ່ຽວເນາະ. ນີ້ກໍຄືບັນຍາກາດທີ່ເຮົາໄດ້ເກັບມາຝາກມາຕ້ອນເນາະ. ຂໍຂອບໃຈທຸກທ່ານທີ່ເຂົ້າມາກົດຕິດຕາມຮັບຊົມ. ມີຄວາມຄິດເຫັນແນວໃດ ສາມາດຄອມເມັນຝາກພາຍໃຕ້ກ້ອງຄລິບ ແລ້ວເຮົາຊິເຂົ້າໄປຕອບຄອມເມັນດ້ວຍໂຕຂອງເຮົາເອງ. ຢ່າລືມຝາກກົດຕິດຕາມ, ກົດໄລ, ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຂອງເຮົາດ້ວຍ. ຂໍຂອບໃຈ.